ສະບາຍດີພີ່ນ້ອງທຸກຄົນ, ມື້ນີ້ຂ້າພະເຈົ້າຊິພາພີ່ນ້ອງຫວນຄືນໄປຫາອະດີດຂອງຂ້າພະເຈົ້າເອງ. ຫຼັງຈາກທີ່ຂ້າພະເຈົ້າຮຽນຈົບມາຈາກປະເທດຣັດເຊຍ ໄດ້ກັບມາເຖິງ ສປປ ລາວ ໃນປີ 1985 ປະມານກາງປີ ເດືອນທີ 5 ປີ 1985. ບາດນີ້ຄັນມາຮອດສະໜາມບິນປຶບ ທັງກະຊວງທີ່ກ່ຽວຂ້ອງ ຄືກະຊວງສຶກສາ ເພິ່ນກໍໄປຮັບເອົາຢູ່ສະໜາມບິນ ກໍມາພັກຢູ່ທີ່ສູນນັກສຶກສາຢູ່ທີ່ນະຄອນຫຼວງວຽງຈັນຫັ້ນ. ຈາກນັ້ນກໍມີການລໍຖ້າ ການກິນການຢູ່ກໍຢູ່ໃນສະພາບຂອງນັກສຶກສາຫັ້ນແຫຼະ, ນັກສຶກສາທີ່ລໍຖ້າກຽມລົງເຮັດວຽກຫັ້ນນະ, ກຽມຖ້າສັບຊ້ອນໄປແຕ່ລະແຂວງ ແຕ່ລະແຂວງ ແຕ່ລະສະຖານທີ່ບ່ອນຈະເຮັດວຽກຫັ້ນ. ຄັນລໍຖ້າຢູ່ປະມານ 2 ອາທິດນີ້ແຫຼະ ກໍໄດ້ ທາງກະຊວງທີ່ກ່ຽວຂ້ອງຫັ້ນ ເພິ່ນກໍໄດ້ສັບຊ້ອນໃຫ້ທີມງານຂອງພວກຂ້າພະເຈົ້ານີ້ແຫຼະ ທີມນັກຮຽນນັກສຶກສາທີ່ຮຽນຈົບມາ ກໍບໍ່ຫຼາຍດອກ ມີຈຳນວນແປດຄົນ ຢູ່ໃນວິຊາສະເພາະໂຕທີ່ຮຽນມາຫັ້ນເນາະ. ຄັນຈັ່ງຊັ້ນ ຫຼັງຈາກທີ່ຖືກສັບຊ້ອນແລ້ວ ທາງໂຮງງານກົນຈັກ ເພາະວ່າຖືກສັບຊ້ອນໄປທີ່ໂຮງງານກົນຈັກຫຼັກ 8 ຢູ່ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ແຕ່ກີ້ຫັ້ນນະ ແຕ່ສະໄໝນັ້ນ. ບາດນີ້ທາງໂຮງງານເຂົາກໍມາຮັບ ທາງໂຮງງານເຂົາມາຮັບເອົານັກສຶກສາຫັ້ນ ເຂົ້າໄປບັນຈຸຢູ່ໃນໂຮງງານກົນຈັກຫັ້ນ. ແລະ ຫຼັງຈາກນັ້ນກໍແມ່ນພາກັນເຂົ້າໄປໃນໂຮງງານ. ຄັນເຂົ້າໄປໃນໂຮງງານຫັ້ນ ໝູ່ເພື່ອນທີ່ວ່າຢູ່ຕ່າງແຂວງ ຢູ່ຈຳປາສັກ ຢູ່ສະຫວັນນະເຂດ ຫຼືວ່າຢູ່ແຂວງວຽງຈັນຈັ່ງຊີ້ນະ ກໍແມ່ນຕ້ອງໄດ້ພັກຢູ່ໃນຫໍພັກ. ສ່ວນໝູ່ເພື່ອນທີ່ຢູ່ໃກ້ຄຽງ ຢູ່ໃນກຳແພງນະຄອນເອງຫັ້ນ ເຂົາເຈົ້າກໍຈະພັກຢູ່ທີ່ບ້ານຂອງເຂົາເອງ ບ້ານພໍ່ບ້ານແມ່ຂອງເຂົາຫັ້ນແຫຼະ ແລະ ເຂົາກໍຈະມາທ່ຽວເອົາຫັ້ນນະ ທ່ຽວມາເຮັດວຽກເອົາ. ຕອນມາຮອດໂຮງງານໃໝ່ໆ ເພິ່ນກໍຈັດບ່ອນຢູ່ບ່ອນພັກໃຫ້ເນາະ ເປັນຫໍພັກທີ່ວ່າພັກລວມກັນຫັ້ນແຫຼະ ພວກຊາວໜຸ່ມພັກລວມກັນກັບພວກທີ່ວ່າມາຢູ່ກ່ອນ ພວກລຸ້ນອ້າຍທີ່ເຂົາມາຢູ່ກ່ອນ ບາງປີກາຍປີກ່ອນ ຫຼືວ່າມາກ່ອນ 3-4 ເດືອນ 5 ເດືອນກໍມີຫັ້ນນະ. ຢູ່ໃນຊ່ວງນັ້ນມັນກໍບໍ່ໄດ້ຫຼາຍຄົນປານໃດດອກ ກໍຊິປະມານ 10 ກວ່າຄົນນີ້ແຫຼະ ຢູ່ໃນຫໍພັກຫັ້ນ ທີ່ວ່າລວມກັນແລ້ວຫັ້ນນະ. ແລະ ເພິ່ນກໍເບີກເຄື່ອງບ່ອນຢູ່ບ່ອນນອນໃຫ້ ແລະ ທາງໂຮງງານຫັ້ນ ເພິ່ນກໍຊິມີສາດນອນໝອນມຸ້ງອີ່ຫຍັງຕ່າງໆ ແລະ ມີຕຽງ ມີສາດນອນໝອນມຸ້ງໃຫ້ ໃຫ້ນອນຢູ່ໃນຫໍພັກຫັ້ນ ຫັ້ນນະ. ສ່ວນການກິນການຢາກຫັ້ນກະກິນຢູ່ຮ້ານອາຫານ ຮ້ານອາຫານຂອງໂຮງງານຫັ້ນແຫຼະ. ເພິ່ນຊິມີເຂົ້າໃຫ້ ມີອາຫານໃຫ້ເນາະ. ຊ່ວງເຊົ້ານີ້ຖືວ່າສ່ວນຫຼາຍກໍຊິໄປກິນຢູ່ຮ້ານອາຫານຫັ້ນ ມີເອື້ອຍລ້ຽງພີ່ລ້ຽງຈັດໃຫ້ກິນຫັ້ນນະ ກໍເປັນກຸ່ມເປັນທີມເປັນທີມຫັ້ນແຫຼະ ກິນກັນແບບນັ້ນເນາະ. ບັດນີ້ຍາມທ່ຽງຫັ້ນກໍຊິລັກສະນະດຽວກັນ ຍາມທ່ຽງຫັ້ນ. ບາດນີ້ຍາມມື້ແລງຫັ້ນເນາະ ຕອນຫຼັງຈາກເລີກງານແລ້ວ ກໍພາກັນມາແວ່ເອົາອາຫານຫັ້ນ ແວ່ເອົາອາຫານ ແວ່ເອົາເຂົ້າຫັ້ນແຫຼະ ຢູ່ໃນຮ້ານອາຫານຫັ້ນ ໄປກິນຢູ່ຫໍພັກພຸ້ນຫັ້ນນະ. ແລ້ວມື້ອື່ນເຊົ້າກໍເອົາຖ້ວຍເອົາບ່ວງມາສົ່ງເພິ່ນຫັ້ນນະ ຫຼືວ່າບາງກຸ່ມບາງທີມຢາກກິນຢູ່ໃນຮ້ານອາຫານຫັ້ນເລີຍກໍໄດ້ຫັ້ນນະ ກໍບໍ່ມີບັນຫາຫຍັງ. ການກິນຫັ້ນມັນເປັນລັກສະນະນັ້ນ ແລະ ຖ້າເຮົາມີອາຫານເສີມ ມີນັ້ນມີນີ້ ເຮົາຢາກເສີມເຂົ້າໄປໃນເວລາທີ່ເຮົາເອົາອາຫານມາກິນຢູ່ຫໍພັກຫັ້ນ ເຮົາກໍສາມາດເສີມໄດ້ຫັ້ນນະ. ການກິນຂອງເພິ່ນຫັ້ນເປັນແບບນັ້ນ ເພິ່ນໃຫ້ຈັ່ງຊັ້ນເນາະ. ກໍຖືວ່າສະຫວັດດີການຫັ້ນກໍດີໂດຍພື້ນຖານຫັ້ນແຫຼະ ວ່າຊັ້ນຊະ ເພິ່ນກໍເອົາໃຈໃສ່ຢູ່ ເອົາໃຈໃສ່ເລື່ອງການຢູ່ການກິນຫັ້ນແຫຼະ ເພາະວ່າໂດຍພື້ນຖານແລ້ວມັນ ເງິນດຳຄຳເດືອນມັນກໍບໍ່ຫຼາຍໃນສະໄໝນັ້ນຫັ້ນນະເນາະ. ບາດນີ້ສ່ວນຜູ້ທີ່ພັກຢູ່ ກັບບ້ານຫັ້ນ ຢູ່ກັບບ້ານ ຢູ່ກັບກຳແພງນະຄອນເອງຫັ້ນ ກໍຖືວ່າເຂົາກໍມີເງື່ອນໄຂສະດວກຢູ່ບ່ອນໜຶ່ງ ແຕ່ວ່າກໍເສຍອັນໜຶ່ງທີ່ວ່າຕ້ອງໄດ້ທ່ຽວຫັ້ນແຫຼະ ໄດ້ໃຊ້ພາຫະນະຂອງຕົວເອງທ່ຽວກໍມີ. ບາງຄົນກໍໃຊ້ ມີລົດຮັບສົ່ງເດ້ ມີລົດຮັບສົ່ງ. ບາງຄົນທີ່ວ່າຢູ່ໃນເງື່ອນໄຂທີ່ໃຊ້ລົດຮັບສົ່ງໄດ້ ມັນຢູ່ໃກ້ທາງໃກ້ຫຍັງຊີ້ນະ ກໍສາມາດຂີ່ລົດຮັບສົ່ງມາໄດ້ ກໍເງື່ອນໄຂກໍສະດວກຫຼາຍຢູ່ນະ. ບາດນີ້ການກິນ ບາດນີ້ການກິນກໍແລ້ວແຕ່ເງື່ອນໄຂ ແລ້ວແຕ່ຜູ້ສະໝັກໃຈ ຢາກກິນຢູ່ໃນຮ້ານອາຫານກໍໄດ້ ຫຼືວ່າຢາກກິນຢູ່ ຢາກຖືເຂົ້າມາກິນເອງ ຖືອາຫານມາກິນເອງ ຫຼືວ່າຊື້ກິນເອງ ກໍແລ້ວແຕ່ ເພິ່ນກໍບໍ່ໄດ້ຫ້າມຫຍັງເນາະ. ເພາະວ່າກໍອີງໃສ່ຄວາມສະໝັກໃຈຂອງຊາວໜຸ່ມ ຍິງໜຸ່ມ ຄົນງານຄືກັນຫັ້ນນະ. ຄັນຊິເວົ້າແລ້ວກໍຖາມວ່າຮູ້ສຶກຈັ່ງໃດເນາະ ຕອນນັ້ນກໍຮູ້ສຶກວ່າກໍດີຫັ້ນແຫຼະ ດີ ເພາະວ່າມັນເປັນໂອກາດທຳອິດທີ່ເລີ່ມຕົ້ນເຮັດວຽກ ຫຼັງຈາກທີ່ຮຽນຈົບມາຫັ້ນ ເພາະວ່າຍັງບໍ່ທັນເຄີຍໄດ້ເຮັດວຽກເຮັດງານຈັກເທື່ອ. ຊີວິດຜ່ານມາກໍເຄີຍເປັນແຕ່ນັກຮຽນນັກສຶກສາ ແລ້ວກໍບໍ່ເຄີຍເຮັດວຽກຈັກເທື່ອເນາະ. ເຮັດກໍເຮັດໄປທຳມະດາຕາມ ໃນໄລຍະເວລາສັ້ນໆ ເຮັດຕາມບ້ານຕາມເຮືອນ ປົກກະຕິທຳມະດານະ. ວຽກງານເປັນວຽກງານຢູ່ໃນບ້ານໃນເຮືອນເຮົານີ້ນະ ບໍ່ໄດ້ເປັນວຽກງານທີ່ວ່າເປັນວິຊາອາຊີບຫັ້ນນະ. ຄວາມຮູ້ສຶກຕອນນັ້ນກໍຄິດວ່າດີບໍ່ ກໍດີຫັ້ນແຫຼະ ແລ້ວກໍມີຄວາມຕື່ນເຕັ້ນພ້ອມເນາະ. ບາດນີ້ມາເວົ້າເຖິງການເລີ່ມເຂົ້າເຮັດວຽກເນາະ. ເລີ່ມເຂົ້າເຮັດວຽກ ກ່ອນຈະເລີ່ມເຂົ້າເຮັດວຽກນີ້ ເພິ່ນຈະເບີກເປັນຕົ້ນແມ່ນຊຸດກຳມະກອນຫັ້ນແຫຼະ ເຂົາເອີ້ນກັນຊຸດກຳມະກອນ ຊຸດແບບຫັ້ນແຫຼະ. ຊຸດແບບຊິມີໝວກ ມີສົ້ງ ເສື້ອ ເກີບ ສົບມື ຄົບຊຸດຫັ້ນແຫຼະ ວ່າຊັ້ນຊະ. ເຂົ້າເຮັດວຽກແຕ່ລະຄົນ ແຕ່ລະຄົນກໍເບີກກັນເບິດ ບໍ່ວ່າຜູ້ຍິງຜູ້ຊາຍກໍຕ້ອງເບີກຫັ້ນນະ. ບາດນີ້ເຄື່ອງນີ້ມັນຊິເບີກ ກໍບໍ່ຮູ້ ຕອນນັ້ນຈະຈື່ບໍ່ໄດ້ 2 ເດືອນເບີກຊຸດໜຶ່ງບໍ່ ຫຼືວ່າເດືອນລະຊຸດບໍ່ ກໍຍັງບໍ່ເຂົ້າໃຈເນາະ. ກໍຈື່ບໍ່ໄດ້ຕອນນັ້ນ ແຕ່ວ່າເບີກເນາະ ມີຊຸດໃຫ້ໃສ່ຄັກແນ່. ບາດນີ້ເນາະ ເມື່ອທຳອິດນີ້ເພິ່ນກໍຊິມີຫົວໜ້າໜ່ວຍງານຕ່າງໆເນາະ ມີຫຼາຍພະແນກການຫັ້ນແຫຼະ ມີພະແນກໂຮງກຶງແດ່ ພະແນກຜະລິດເຄື່ອງມືການກະເສດແດ່ ຜະລິດເຄື່ອງຈັກການກະເສດແດ່ ຜະລິດຫຼອມໂລຫະແດ່ ຜະລິດ ແລ້ວກໍມີຊ່າງ ມີຫຼາຍພະແນກສົມຄວນຫັ້ນແຫຼະ ຢູ່ໃນຫັ້ນນະ. ແຕ່ວ່າຂ້າພະເຈົ້າເອງກໍຖືກພະແນກຜະລິດເຄື່ອງມືການກະເສດ. ວຽກວັນແລກເພິ່ນກໍແນະນຳແຫຼະ ແນະນຳວິທີເຮັດເນາະ ວິທີເຮັດວ່າ ຕ້ອງຮັບຜິດຊອບວຽກໂຕນີ້ ໂຕນີ້ ໂຕນີ້ ເຮັດຈັ່ງຊັ້ນຈັ່ງຊີ້ແຫຼະ ເພາະວ່າເຮົາເຂົ້າໃໝ່ເດ້ ເຂົ້າບັນຈຸໃໝ່ນີ້ມັນຊິບໍ່ຮູ້ຈັກດອກວ່າເຂົາເຮັດກັນຈັ່ງໃດຈັ່ງໃດເນາະ. ເພິ່ນຢາກບໍ່ຢາກ ທາງອ້າຍໃຫຍ່ເພິ່ນກໍຕ້ອງໄດ້ແນະນຳເຮົາວ່າເຮັດແບບໃດແບບໃດຫັ້ນນະ. ເພິ່ນກໍບໍ່ໄດ້ປ່ອຍປະວ່າໃຫ້ເຮົາເຮັດເອງ. ບາດນີ້ຄັນເຮັດໄປໄດ້ປະມານ 2-3 ວັນ ຫຼືວ່າອາທິດໜຶ່ງນີ້ນະ ເຮົາກະເລີ່ມຮູ້ຈັກວິທີເຮັດວຽກ ຮູ້ຈັກໂມງ ຮູ້ຈັກເວລາ ຮູ້ຈັກວິທີເຮັດວຽກ ປັບໂຕເຂົ້າກັບການຢູ່ການກິນ ການນອນ ການພັກຜ່ອນ ເວລາໃດເວລາໃດຫັ້ນນະ ມັນກະຄ່ອຍປັບໂຕເຂົ້າໄປ. ແລະຖາມເຖິງຄວາມຮູ້ສຶກວ່າຮູ້ສຶກຈັ່ງໃດ ທີ່ກໍຮູ້ສຶກດີໃຈຫັ້ນແຫຼະ ເພາະວ່າເຮົາຍັງບໍ່ທັນໄດ້ຊິນເຄີຍກັບການເຮັດວຽກເຮັດງານແບບນີ້ມາກ່ອນ ກໍຕື່ນເຕັ້ນເນາະ ຕື່ນເຕັ້ນວ່າ ຈັ່ງໃດມັນກໍເປັນວຽກຂອງເຮົາ ເຖິງວ່າມັນຊິບໍ່ຕົງຕາມວິຊາສະເພາະກໍຕາມ ແຕ່ວ່າເຮົາກໍຮູ້ສຶກວ່າດີໃຈ ມັນມີ ເຮົາເບິ່ງພາບລວມແລ້ວມັນທ້າທາຍ. ທີ່ຈິງແລ້ວວຽກບໍ່ໄດ້ສະບາຍດອກ ເພາະວ່າມັນເປັນວຽກໂຮງຈັກໂຮງງານເນາະ ມັນກໍຕ້ອງໄດ້ລຸຍ ໄດ້ເຮັດນັ້ນເຮັດນີ້ຫັ້ນແຫຼະ ຕັດເຫຼັກຕັດຫຼາ ເຮັດນັ້ນເຮັດນີ້ ພະແນກຫຼອມກໍເຮັດເບົ້າຫຼໍ່ ເຮັດຕົ້ມເຫຼັກຕົ້ມຂາງຫຼໍ່ ພວກໂຮງກຶງກໍສຽນກັນ ສຽນນັ້ນສຽນນີ້ຈັ່ງຊີ້ນະ ກໍຖືວ່າມັນກໍທ້າທາຍຫັ້ນແຫຼະ. ຫາກແຕ່ວ່າສ່ວນຫຼາຍກໍຊິເປັນຄົນງານກໍຊິມາຈາກຕ່າງປະເທດພຸ້ນແຫຼະເບິດ ນັກຮຽນນັກສຶກສາຫັ້ນນະ ທີ່ວ່າຈົບມາຫັ້ນນະ ບໍ່ແມ່ນວ່າຄົນທີ່ບໍ່ມີວິຊາຄວາມຮູ້ໃດ ທຸກຄົນມີວິຊາສະເພາະຂອງຕົວເອງເບິດຫັ້ນນະ. ເມື່ອເວລາຜ່ານໄປນີ້ເນາະ ຂ້າພະເຈົ້າຈຶ່ງຄິດໄດ້ວ່າ ເຖິງແມ່ນວ່າວຽກງານທຳອິດຈະບໍ່ໄດ້ຕາມຄວາມຄາດຫວັງທີ່ເຮົາຄິດໄວ້ ແຕ່ມັນກໍກາຍເປັນຫ້ອງຮຽນຊີວິດໃຫ້ກັບເຮົາ ເຖິງແມ່ນວ່າຊີວິດຈະນຳເຮົາໄປຢູ່ຈຸດໃດກໍຕາມ, ຖ້າເຮົາພະຍາຍາມເຮັດວຽກ, ຮຽນຮູ້ ແລ້ວກໍບໍ່ຍອມແພ້, ຖືວ່າປະສົບການນັ້ນຈະເປັນຕົ້ນທຶນໃຫ້ກັບເຮົາ. ສະນັ້ນ ມື້ນີ້ຂ້າພະເຈົ້າຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຟັງເລື່ອງລາວຕ່າງໆໃນຊີວິດຂອງຂ້າພະເຈົ້າ ແລະ ໂອກາດໜ້າຂ້າພະເຈົ້າຈະນຳເອົາເລື່ອງລາວດີໆໃນການດຳລົງຊີວິດ ຫຼືວ່າເງິນເດືອນ ແລະ ກະວຽກງານຕ່າງໆທີ່ຂ້າພະເຈົ້າເຮັດ ມາໃຫ້ກັບທຸກທ່ານໄດ້ຮັບຊົມຮັບຟັງກັນ. ຂໍຂອບໃຈ.